ສະບາຍດີພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າຂອງພວກເຮົາທັງຫຼາຍ. ຍິນດີຕ້ອນຮັບທຸກຄົນເຂົ້າສູ່ລາຍການພອດແຄສຂອງຄຣິສຕະຈັກໄຊຊະນະຂອງພວກເຮົາ, ເຊິ່ງລາຍການນີ້ທີ່ຈະເຮັດໃຫ້ພວກທ່ານທຸກຄົນທີ່ມີຄວາມເຊື່ອ ແລະກະໄດ້ຮັບກຳລັງໃຈທີ່ມາຈາກອົງພະຜູ້ເປັນເຈົ້າໃນທຸກໆວັນເວລາ. ເອເມນ. ຊັ້ນຄືມື້ນີ້ຂ້າພະເຈົ້າເອງຢາກຈະແບ່ງປັນພະຄຳຂອງພະເຈົ້າ ໃນພະຄຳພີກິດຈະການບົດທີ 14 ຂໍ້ທີ 21 ຫາຂໍ້ທີ 28 ໃນຫົວຂໍ້ທີ່ວ່າ ການຢ້ຽມຢາມຄຣິສຕະຈັກຂອງອາຈານໂປໂລເນາະ. ຂ້າພະເຈົ້າເອງຈະອະນຸຍາດອ່ານພະຄຳຂອງພະເຈົ້າ ຂໍ້ທີ 21 ຫາຂໍ້ທີ 28 ໄດ້ຊົງກ່າວວ່າ, ໂປໂລກັບບາຣານາບາໄດ້ປະກາດຂ່າວປະເສີດໃນເມືອງເດລາເບ ແລະ ໄດ້ຫຼາຍຄົນມາເປັນສິດ. ແລ້ວທ່ານທັງສອງກໍໄດ້ກັບຄືນໄປເມືອງລີສະຕຣາ, ອີໂກນີໂອມ ແລະ ອັນຕີໂອເຄຍ. ທ່ານທັງສອງໄດ້ໜູນໃຈລູກສິດທັງຫຼາຍໃຫ້ເຂັ້ມແຂງຂຶ້ນ ແລະ ໜູນໃຈພວກເຂົາໃຫ້ຕັ້ງໝັ້ນຄົງຢູ່ໃນຄວາມເຊື່ອ ໂດຍກ່າວວ່າ, ເຮົາທັງຫຼາຍຕ້ອງຜ່ານຜ່າຄວາມທຸກລຳບາກຫຼາຍປະການ ເພື່ອຈະເຂົ້າໄປໃນແຜ່ນດິນຂອງພະເຈົ້າ. ໃນແຕ່ລະຄຣິສຕະຈັກ, ທ່ານທັງສອງໄດ້ເລືອກຕັ້ງພວກຜູ້ເຖົ້າແກ່ ແລະ ຫຼັງຈາກພາວະນາອະທິຖານກັບຖືສິນອົດອາຫານແລ້ວ, ຈຶ່ງມອບຄົນເຫຼົ່ານີ້ໄວ້ກັບອົງພະຜູ້ເປັນເຈົ້າ ທີ່ພວກເຂົາວາງໃຈເຊື່ອນັ້ນ. ຂໍ້ທີ 24 ຫຼັງຈາກເດີນທາງຜ່ານເຂດແດນຂອງປີຊີເດຍ ແລະ ທ່ານທັງສອງກໍມາເຖິງແຂວງປຳປີເລຍ. ເມື່ອໄດ້ປະກາດພະທຳທີ່ເມືອງເປກາແລ້ວ, ກໍໄດ້ເດີນທາງໄປເມືອງອັນຕາເລຍ. ຈາກທີ່ນັ້ນທ່ານທັງສອງໄດ້ລົງເຮືອກັບຄືນໄປທີ່ເມືອງອັນຕີໂອເຄຍ, ຄືເມືອງທີ່ທ່ານທັງສອງໄດ້ຮັບມອບໝາຍໄວ້ໃນພະຄຸນຂອງພະເຈົ້າ ເພື່ອພາລະກິດ ຊຶ່ງບັດນີ້ທ່ານທັງສອງໄດ້ເຮັດສຳເລັດແລ້ວ. ຂໍ້ທີ 27 ເມື່ອມາຮອດເມືອງອັນຕີໂອເຄຍ, ທ່ານທັງສອງໄດ້ເອີ້ນສະມາຊິກໃນຄຣິສຕະຈັກມາປະຊຸມ, ແລ້ວກໍໄດ້ເລົ່າສູ່ພີ່ນ້ອງຟັງເຖິງທຸກຢ່າງທີ່ພະເຈົ້າຊົງສະຖິດ ແລະ ໄດ້ຊົງກະທຳສຳລັບຕົນ ແລະ ການທີ່ພະເຈົ້າເປີດປະຕູແຫ່ງຄວາມເຊື່ອໃຫ້ຄົນຕ່າງຊາດເຂົ້າມາ. ແລ້ວທ່ານທັງສອງກໍໄດ້ອາໄສຢູ່ກັບພີ່ນ້ອງທີ່ເຊື່ອເມືອງນີ້ດົນພໍສົມຄວນ. ນີ້ຄືພະຄຳຂອງພະເຈົ້າທີ່ມາເຖິງພວກເຮົາໃນມື້ນີ້. ພີ່ນ້ອງ, ເມື່ອເຮົາອ່ານພະຄຳພີບົດທີ 14 ນີ້, ເຮົາຈະເຫັນໄດ້ຊັດເຈນວ່າ ໄດ້ເວົ້າກ່ຽວກັບການເດີນທາງ ແລະ ການເຮັດພາລະກິດ ການປະກາດຂ່າວປະເສີດ, ຊຶ່ງເປັນຄັ້ງແລກ ແລະ ເປັນຄັ້ງທຳອິດຂອງອາຈານໂປໂລກັບບານາບັສ. ຊຶ່ງເຮົາຈະເຫັນວ່າອາຈານໂປໂລໄດ້ເດີນທາງໄປກັບບານາບັສ. ຖ້າພີ່ນ້ອງກັບໄປອ່ານຢູ່ໃນຂໍ້ທີ 19 ແລະ ຂໍ້ທີ 20, ເຮົາຈະເຫັນວ່າການປະກາດຂອງອາຈານໂປໂລກໍພົບກັບຄວາມຫຍຸ້ງຍາກ ແລະ ອຸປະສັກຫຼາຍຢ່າງຢູ່ໃນທີ່ນີ້. ຢູ່ໃນຂໍ້ທີ 19 ແລະ ຂໍ້ທີ 20 ກໍໄດ້ເວົ້າວ່າ, ແຕ່ມີຊາວຢິວບາງຄົນມາຈາກເມືອງອັນຕີໂອເຄຍ ແລະ ຈາກເມືອງອີໂກນີໂອມ ໄດ້ຊັກຊວນປະຊາຊົນໃຫ້ເຂົ້າຂ້າງພວກເຂົາ, ແລ້ວຈຶ່ງໄດ້ແກວ່ງກ້ອນຫີນໃສ່ໂປໂລ ແລະ ລາກເພິ່ນອອກໄປຈາກເມືອງ ໂດຍຄິດວ່າເພິ່ນຕາຍແລ້ວ. ຂໍ້ທີ 20 ແຕ່ເມື່ອພວກພີ່ນ້ອງທີ່ເຊື່ອໄດ້ເຕົ້າໂຮມກັນ ອ້ອມເພິ່ນໄວ້, ເພິ່ນຈຶ່ງລຸກຂຶ້ນ ແລະ ກັບຄືນເຂົ້າໄປໃນເມືອງ. ຕົກວັນຕໍ່ມາ, ເພິ່ນກັບບາຣານາບັສໄດ້ໄປທີ່ເມືອງເດຣາເບ. ເຮົາຈະເຫັນການປະກາດຂອງອາຈານໂປໂລ ແລະ ບາຣານາບັສ ມີອຸປະສັກ. ອາຈານໂປໂລຖືກແກວ່ງກ້ອນຫີນໃສ່ ແລະ ຜູ້ຄົນ ພວກເຂົາກໍຄິດວ່າຕາຍແລ້ວ, ແຕ່ລາວກໍຍັງບໍ່ທັນຕາຍເທື່ອເນາະ. ດັ່ງຊັ້ນຄືຢູ່ໃນຂໍ້ທີ 21 ກັບຂໍ້ທີ ເຮົາຈະເຫັນວ່າເຂົາເຈົ້າກໍເລີ່ມໄປ ໂປໂລກັບບານາບັສໄດ້ປະກາດຂ່າວປະເສີດໃນເມືອງແຕ່ລະເມືອງແຕ່ລະເມືອງ. ທ່ານທັງສອງກໍກັບຄືນໄປເມືອງລິສະຕຣາ, ອີໂກນີໂອມ ແລະ ອັນຕິໂອເຄຍ. ແລະ ພີ່ນ້ອງ, ເມື່ອເຮົາປະກາດສ້າງສາວົກ ແມ່ນຫຍັງຊິເກີດຂຶ້ນເນາະ? ສິ່ງທີ່ເຮົາເຫັນຢູ່ໃນທີ່ນີ້ກໍຄື ອາຈານໂປໂລກັບບານາບັສປະກາດສ້າງສາວົກ, ມີຄົນຮັບເຊື່ອ ແລະ ເຂົາເຈົ້າກໍບໍ່ໄດ້ປະເທົ່ານັ້ນ. ເຂົາເຈົ້າໄດ້ສືບຕໍ່ໜູນໃຈພວກເຂົາ. ນັ້ນຄືສິ່ງທຳອິດທີ່ເຮົາຈະຮຽນຮູ້ໃນມື້ນີ້ ຄືພວກເຂົາສືບຕໍ່ໜູນໃຈສາວົກ. ເຮົາຈະເຫັນຢູ່ໃນຂໍ້ທີ 22 ທ່ານທັງສອງໄດ້ໜູນໃຈລູກສິດທັງຫຼາຍໃຫ້ເຂັ້ມແຂງຂຶ້ນ ແລະ ໜູນໃຈພວກເຂົາໃຫ້ຕັ້ງໝັ້ນຄົງຢູ່ໃນຄວາມເຊື່ອ. ອັນນີ້ຄືສິ່ງທີ່ເຮົາຈະເຫັນໄດ້ຊັດເຈນ ພີ່ນ້ອງ. ສິ່ງທີ່ອາຈານໂປໂລກັບບານາບັສໄດ້ໄປຢ້ຽມຢາມ, ໄດ້ໄປປະກາດຂ່າວປະເສີດ, ສິ່ງທີ່ເຮົາຈະເຫັນຄືພວກເຂົາໄດ້ໜູນໃຈໃຫ້ສາວົກເຂັ້ມແຂງ, ໜູນໃຈພວກເຂົາຕັ້ງໝັ້ນຄົງຢູ່ໃນຄວາມເຊື່ອ, ເພາະພວກເຂົາຮູ້ວ່າພວກເຂົາຈະຕ້ອງພົບກັບອຸປະສັກໃນການປະກາດ, ໃນການເຮັດພາລະກິດຂອງພະເຈົ້າ. ຢູ່ໃນຂໍ້ທີ 22 ເປັນຄີເວີດຂອງມັນ, ເຮົາທັງຫຼາຍຕ້ອງຜ່ານຄວາມທຸກລຳບາກຫຼາຍປະການ ເພື່ອຈະເຂົ້າໄປໃນແຜ່ນດິນຂອງພະເຈົ້າ. ອັນນີ້ຄືເຮົາຈະເຫັນອາຈານໂປໂລກັບບານາບັສກໍບອກວ່າ ຈະເຈີບັນຫາອຸປະສັກເມື່ອເຈີການປະກາດ ພີ່ນ້ອງ. ຊັ້ນຄືເຮົາຈະເຫັນ ແຕ່ອາຈານໂປໂລກໍໜູນໃຈພີ່ນ້ອງໃຫ້ທີ່ຈະເຂັ້ມແຂງ ແລະ ຕັ້ງໝັ້ນຄົງຢູ່ໃນຄວາມເຊື່ອ. ການເປັນສາວົກ, ການປະກາດບໍ່ເປັນແຄ່ພຽງແຕ່ປະກາດແລ້ວກໍປະຖິ້ມ, ແຕ່ເຮົາຈະຕ້ອງໜູນໃຈໃຫ້ກຳລັງໃຈພວກເຂົາ ພີ່ນ້ອງ. ແລະ ຕົວທີສອງທີ່ເຮົາຮຽນຮູ້ໄດ້ກໍຄື ພວກເຂົາໄດ້ແຕ່ງຕັ້ງຜູ້ນຳ. ຢູ່ໃນຂໍ້ທີ 23 ໃນແຕ່ລະຄຣິສຕະຈັກ ທ່ານທັງສອງໄດ້ເລືອກຕັ້ງພວກຜູ້ເຖົ້າ ແລະ ຫຼັງຈາກພາວະນາອະທິຖານກັບຖືສິນອົດອາຫານແລ້ວ, ພວກເຂົາມອບຄົນເຫຼົ່ານີ້ໄວ້ກັບອົງຜູ້ເປັນເຈົ້າທີ່ພວກເຂົາວາງໃຈເຊື່ອນັ້ນ. ອັນນີ້ຄືສິ່ງທີ່ເຮົາຈະເຫັນໜ້າທີ່ຂອງອາຈານໂປໂລ ໄປແຕ່ລະຄຣິສຕະຈັກ, ໄປແຕ່ລະສະຖານທີ່, ພວກເຂົາໄດ້ເລືອກເອົາຜູ້ນຳ, ໄດ້ແຕ່ງຕັ້ງເອົາຜູ້ນຳຕາມທີ່ພະເຈົ້າໄດ້ຊົງນຳພາ ເພື່ອໃຫ້ພວກເຂົາໄດ້ດູແລເບິ່ງແຍງຄຣິສຕະຈັກ ພີ່ນ້ອງ. ແລະ ຕົວທີສາມທີ່ເຮົາໄດ້ເຫັນວ່າ ເມື່ອພວກເຂົາໄດ້ໄປປະກາດ, ພວກເຂົາໄດ້ເວົ້າເລື່ອງລາວການອັດສະຈັນທີ່ພະອົງໄດ້ຊົງກະທຳໃນຊີວິດຂອງພວກເຂົາເນາະ. ເຮົາຈະເຫັນໄດ້ວ່າຂໍ້ທີ 27 ເມື່ອມາຮອດເມືອງອັນຕິໂອເຄຍ, ທ່ານທັງສອງໄດ້ເອີ້ນສະມາຊິກໃນຄຣິສຕະຈັກມາປະຊຸມ ແລະ ໄດ້ເລົ່າສູ່ພີ່ນ້ອງຟັງເຖິງທຸກຢ່າງທີ່ພະເຈົ້າຊົງສະຖິດ ແລະ ໄດ້ຊົງກະທຳສຳລັບຕົນ ແລະ ການທີ່ພະເຈົ້າເປີດປະຕູແຫ່ງຄວາມເຊື່ອໃຫ້ກັບຄົນຕ່າງຊາດເຂົ້າມາ. ວ້າວ! ອັນນີ້ຄືສິ່ງທີ່ອາຈານໂປໂລກັບບານາບັສເຮັດ. ພວກເຂົາໄດ້ເລົ່າເລື່ອງສິ່ງທີ່ພະເຈົ້າເຮັດ, ການອັດສະຈັນ, ເລື່ອງການທີ່ພວກເຂົາປະກາດ. ພີ່ນ້ອງ, ສາມຢ່າງທີ່ເຮົາເຫັນທີ່ອາຈານໂປໂລເຮັດ ຄືໜູນໃຈ ໃຫ້ກຳລັງໃຈພີ່ນ້ອງໃຫ້ເຂັ້ມແຂງໃນອົງພະຜູ້ເປັນເຈົ້າ ແລະ ພວກເຂົາໄດ້ແຕ່ງຕັ້ງຜູ້ນຳໃນແຕ່ລະຄຣິສຕະຈັກ ແລະ ພວກເຂົາໄດ້ເລົ່າເລື່ອງລາວການອັດສະຈັນທີ່ພະເຈົ້າໄດ້ເຮັດໃນຊີວິດຂອງພວກເຂົາ. ສະນັ້ນຄືມື້ນີ້ຂ້າພະເຈົ້າເອງຢາກຈະໜູນໃຈພີ່ນ້ອງ ເມື່ອເຮົາສືບຕໍ່ສ້າງສາວົກປະກາດເຮັດພາລະກິດຂອງພະເຈົ້າ ໃຫ້ພວກເຮົາທີ່ຈະ ແມ້ວ່າຈະເຈີບັນຫາອຸປະສັກ ແຕ່ພວກເຮົາຈະຍຶດໝັ້ນ ແລະ ເຊື່ອໝັ້ນໃນອົງພະຜູ້ເປັນເຈົ້າ. ເຮົາເຊື່ອວ່າພະເຈົ້າຈະເປັນຜູ້ທີ່ຈະນຳພາໃນຊີວິດຂອງພວກເຮົາ ໃນການເຮັດພາລະກິດ ແລະ ພັນທະກິດຂອງພະເຈົ້າ. ເອເມນ. ຮ່ວມໃຈກັນອະທິຖານ. ຂໍພະເຈົ້າອວຍພອນພີ່ນ້ອງທຸກຄົນ. ພະເຈົ້າບິດາ, ພວກລູກສັນລະເສີນແດ່ພະອົງ. ຂອບໃຈທີ່ພະເຈົ້າເປັນຜູ້ທີ່ຈະນຳພາໃນຊີວິດຂອງພວກລູກ ໃນການທີ່ຈະເຂັ້ມແຂງໃນພະຄຸນ, ເຂັ້ມແຂງໃນພະເຈົ້າ ແລະ ໜູນໃຈພີ່ນ້ອງທີ່ຈະມີຄວາມເຊື່ອທີ່ເຂັ້ມແຂງໃນເວລາທີ່ເຈີອຸປະສັກແບບນີ້ດ້ວຍ. ພະເຈົ້າ, ພວກລູກຂອບຄຸນພະອົງ, ອະທິຖານວ່າພະເຈົ້າຈະເປັນຜູ້ທີ່ຈະນຳພາໃນຊີວິດຂອງພວກລູກດ້ວຍ. ອະທິຖານໃນພະນາມເຢຊູຄຣິດເຈົ້າ. ເອເມນ.